ຮ້ານດັງຢູ່ສະຫວັນ ພີ່ນ້ອງເອີຍ. ໂອ້ ແຕກເສີຍ ບໍ່ໄດ້ບໍ? ມັນໄປໃສ? ອາຊີບເກົ່າ ໂມ້ກັນບາດໜຶ່ງ. ໃສ່ ອັນນີ້ຂີ້ໂມ້ນີ້ ໃສ່ ສອງເນາະ ສາມ. ເອົາໃໝ່ ລອງເບິ່ງພີ່ນ້ອງເອີຍ. ໂອເຄແຫຼະ 50 ພັນເນາະ. ເປັນຫຍັງອ້າຍ? ໂດຍ. ໄດ້. ໂອ້ ດຽວຕຸກກະຕາບໍ່? ໄດ້ບໍ່ນີ້? ນີ້ ດຽວຊິ ໄດ້ບໍ່? ກໍດັງຍາວໂພດ. ໄປ ບໍ່ຕ້ອງໄປ ເອົານີ້ແຫຼະເດີ ດຽວຈັກໜ້ອຍເຮົາຍ່າງມາເອົາເດີ. ເອົາແຫຼະ ເຮີ້ຍ ຍ່າງມາສັ່ນຄືບໍ່ແຕກ. ປະ ມາ ຂອບໃຈ. ດຽວມາຊື້ຂອງກິນກ່ອນພີ່ນ້ອງເອີຍ ຢ້ານຮ້ານມັນປິດເນາະ. ໂຕ ໃສ ຮ້ານເດີຍັງເປີດຢູ່. ນີ້ບໍ່? ກິນບໍ່? ບໍ່. ຕ້ອງຢູ່ໃນພຸ້ນແຫຼະເນາະ ບັດນີ້ເນາະ. ອ້າຍ ພີ່ນ້ອງເອີຍ ສຽງເພງຊ້ຳບາດນີ້. ເອົາ ໂອເຄ ດຽວລໍຊື້ກ່ອນພີ່ນ້ອງເອີຍ. ໂດຍ ໂອ້ ຜູ້ ສາລີ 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 ແມ່ນໆ. ໂອ້ ໄດ້ແລ້ວ ກິນບໍ່ໝົດແຫຼະ. ໂດຍ ຂອບໃຈຫຼາຍໆ. ໂດຍ ສະບາຍດີເດີ. ໂດຍ. ເອົາ ໄດ້ຫຍັງມາ? ຂອງຢູ່ຂອງກິນມາຕ້ອນ ກັບຊື້ໝາກໄມ້ມາໃຫ້ແມ່ຕູ້. ແຕ່ພຽງແຫຼະ ພີ່ຢອດນີ້ ເປັນຂອງແມ່ຕູ້ນີ້. ໂດຍ. ເຂົ້າຂາໝູແດ່ ເຈົ້າມັກອັນນີ້. ຂອບໃຈເດີ ຂອບໃຈຫຼາຍໆ. ໂດຍ. ເລີ່ມຫິວແລ້ວໄດ໋ ບາດນີ້ ນີ້ວ່າບໍ່ຫິວ. ແນ່ ນັ່ງເຫິງແລ້ວ. ໂດຍ. ຊົ່ວໂມງແລ້ວ. ເອົາ ພີ່ນ້ອງເອີຍ ເປີດຄລິບເປີດພາບມາກໍຢູ່ໃນເມືອງເດີພີ່ນ້ອງເດີເນາະ ຢູ່ໃນເມືອງແຂວງສະຫວັນນະເຂດນີ້ແຫຼະພີ່ນ້ອງເອີຍເນາະ. ຢູ່ໃນຕົວເມືອງເລີຍພີ່ນ້ອງເອີຍ ເດີນທາງມາກັບບ່າວເມກສອງຄົນພີ່ນ້ອງເອີຍ. ສະບາຍດີ ເຫຼື້ອມຕາ. ເດີນທາງມາກັບອ້າຍເມກພີ່ນ້ອງເອີຍ ວ່າຊິເຂົ້າໄປຢ້ຽມແມ່ຕູ້ເນາະພີ່ນ້ອງເນາະ ກັບອ້າຍຕຽງອ້າຍລີຫັ້ນແຫຼະເນາະ. ເຂົ້າໄປຢ້ຽມໄປຢາມເນາະ ເພາະວ່າແມ່ຕູ້ກໍເຂົ້າໂຮງໝໍສອງມື້ແລ້ວເນາະອ້າຍເນາະ. ໂດຍ ແມ່ນບໍ່? ຄືນທີສາມນີ້ເນາະ. ຄືນທີສອງ. ຄືນທີສອງບໍ່? ໂອ້ ເຮົາກໍຍັງບໍ່ໄດ້ມາເລີຍອະພີ່ນ້ອງເອີຍເນາະ ກໍເລີຍວ່າມື້ນີ້ຖືໂອກາດແລ່ນມາແຕ່ວຽກ ກໍເປັນເວລາ 9 ໂມງພີ່ນ້ອງເອີຍ 9 ໂມງຈົນຊິ 10 ໂມງແຫຼະ. ແຕ່ໂທຖາມແລ້ວແຫຼະ ທາງແມ່ຕູ້ກໍຍັງບໍ່ທັນໄດ້ນອນເນາະ ທາງບ່າວລີກໍຫາແຕ່ຮອດ ທາງບ່າວນິວກໍນຳກົ້ນມາພີ່ນ້ອງເອີຍ ເພາະວ່າອອກມາແຕ່ວຽກກະໄກແຮງພີ່ນ້ອງເອີຍເນາະ. ລວມໆມັນກໍໄປກັບນັ້ນນີ້ກໍ ໂອ້ 100 ກວ່າກິໂລ ມັນກໍຢາກໜັກຢູ່ ກໍແມ່ນ ກໍເລີຍວ່າມາຄ່ຳພີ່ນ້ອງເອີຍ. ອອກມາແຕ່ພຸ້ນກໍ ໂອ້ ຄືວ່າເວັນຢູ່ ແຕ່ວ່າເພື່ອຮອດພີ່ນ້ອງເອີຍ ໄກແຮງພີ່ນ້ອງເອີຍ. ກໍເລີຍວ່າມື້ນີ້ຖືໂອກາດມາຢ້ຽມມາຢາມເພິ່ນເນາະພີ່ນ້ອງເນາະ. ທັງບ່າວຕຽງກໍຜູ້ມີພະຄຸນ ທັງບ່າວລີກໍຜູ້ມີພະຄຸນພີ່ນ້ອງເອີຍ. ແລ້ວກໍທັງແມ່ຕູ້ກໍຖືວ່າສຸດໆແຫຼະເນາະ ອ້າຍເມກ. ກໍເລີຍວ່າມາຢ້ຽມມາຢາມເບິ່ງ ຍາມນີ້ແຫຼະພີ່ນ້ອງເອີຍ ເບິ່ງແຍງກັນເນາະພີ່ນ້ອງເນາະ. ເຖິງທີ່ເຮົາບໍ່ມີຫຼາຍກະເບິ່ງແຍງກັນຕອນນີ້ແຫຼະນ້ອຍ. ພາໄປຊື້ຂອງຢູ່ຂອງກິນກ່ອນ ໄປພັກ ໄປກິນນຳກັນນີ້ແຫຼະພີ່ນ້ອງເອີຍ. ມາຊື້ປີ້ງໝູພີ່ນ້ອງເອີຍເນາະ. ໃສຍັງຢູ່ບໍ່ປີ້ງໝູ? ກໍ ໂອ້ ໂອ້ ຊຸດເທົ່າໃດອ້າຍ? ຊຸດໜຶ່ງ 65. ເອົາຊຸດໜຶ່ງ. ຊຸດໜຶ່ງບໍ່? ມີເຂົ້າໜຽວຢູ່ບໍ່? ເຂົ້າໜຽວເບິດ. ເບິດຊ້ຳ. ນັ້ນແຫຼະ ເອົາຊຸດໜຶ່ງກໍໄດ້. ເອົາລວມໆກັນກໍໄດ້ ແຕ່ບໍ່ເອົາໂຕມີນ້ຳມັນຫຼາຍເດີ. ເອົາ ໂດຍ. ມີລີ້ນມັນຢູ່ບໍ່ອ້າຍ ເອື້ອຍ? ລີ້ນເບິດແລ້ວ. ລີ້ນເບິດ ຍັງຂ້າງ ຍັງດັງ ສາມຊັ້ນ. ໂອ້ ແກ້ມ. ໂດຍ. ດັງໄດ້ແລ້ວ ໄປເດ້. ຮ້ານດັງຢູ່ສະຫວັນ ພີ່ນ້ອງເອີຍ. ນີ້ແຫຼະ ເສັ້ນລະຫົກ ເອີຍ ໂອ້ຍ ຕົກໃຈເດ້ ຢຽບຫຍັງວະ? ນີ້ແຫຼະພີ່ນ້ອງເອີຍ ເຮືອນເອື້ອຍບ່າວນິວກໍເຂົ້າໄປຮ່ອມນີ້ແຫຼະ ເຮືອນເອື້ອຍບ່າວນິວເນາະ ເຂົ້າໄປໃກ້ໆນີ້ດອກ ເພາະວ່າເພິ່ນມາສ້າງຄອບຄົວຢູ່ພີ້ພີ່ນ້ອງເອີຍ ກໍເລີຍວ່າມາຢູ່ພີ້. ເຮືອນເອື້ອຍບ່າວນິວໂຕພານ້ອງສາຍຟ້າມາກິນເຂົ້າກິນນ້ຳຫັ້ນແຫຼະພີ່ນ້ອງເອີຍ. ແຕ່ເພື່ອຊິຮອດຈົນວ່າເຈັບໝົດແອວ ບ່າວນິວກໍໄດ້ ໄກເຕີບຢູ່. ອີຫຍັງຊັ້ນນີ້ແມ່? ຍຳເດ້ເນາະ. ຢ່າແຫຼະ ກິນດຸໂພດແຫຼະນີ້. 60 ເທົ່າໃດກໍ? 65. 65. ດຽວບັດນີ້ຊິເຂົ້າໄປຊື້ແຖວໃນເມືອງອີກພີ່ນ້ອງເອີຍ. ໂອເຄ ຂອບໃຈ. ໄປ ມາສອງຄົນພີ່ນ້ອງເອີຍ ທາງບ່າວຍາວກໍພັກຜ່ອນແຫຼະ ເພິ່ນບໍ່ສະບາຍປານໃດ ບ່າວຍາວ ບ່າວຕູນກະ ເພາະວ່າເພິ່ນກໍມີຄອບ ທາງອ້າຍເພິ່ນກໍມີຄອບຄົວນະພີ່ນ້ອງເອີຍ ກໍເລີຍວ່າທາງບ່າວນິວເຂົ້າມາກັບບ່າວເມກສອງຄົນ. ໜາວ ໜາວ ໜາວ. ໄປ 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 ພີ່ນ້ອງເອີຍ ຮອດເສັ້ນໃນເມືອງແລ້ວເນາະ. ດຽວວັນນີ້ຊິເຂົ້າໄປເບິ່ງອາຫານອັນທະເລກ່ອນ ຄິດຢາກປາແຊລມອນພີ່ນ້ອງເອີຍ. ກະເທີນໄດ້ມາແລ້ວກະຊື້ກິນເບິ່ງ ເພາະວ່າແຖວບ້ານບ່າວນິວບໍ່ມີໃດ໋ພີ່ນ້ອງເອີຍ ຫາກິນໄດ້ຍາກແຮງ ແລ້ວກະລາຄາມັນກະຄ່ອນຂ້າງສູງແຮງ. ພໍດີວ່າໄດ້ມາຢ້ຽມມາຢາມກັນ ແລ້ວກະເສຍສະຫຼະໄປຊະພີ່ນ້ອງເອີຍ ເພື່ອກິນແຊບ. ຖາມວ່າມີເງິນບໍ່ ກໍບໍ່ມີດອກພີ່ນ້ອງເອີຍ ເຮັດໄດ້ຊະ ເຫິງໆກິນເທື່ອເນາະ ອ້າຍເມກ. ກັບໜຶ່ງກໍແມ່ນ 200-300 ບໍ່ຈັກອ້າຍ ແມ່ນບໍ່? ປະມານ 300. 300-400 ພີ່ນ້ອງເອີຍ. ສຳລັບບ່າວນິວນີ້ແພງເດ້ ເພາະວ່າເຮົາຈະວ່າໄປວຽກກໍຊື້ກິນເຂົ້າໄດ້ສອງຄາບເນາະອ້າຍ. ແພງເຕີບຢູ່ ຫາກຢາກພີ່ນ້ອງເອີຍ. ເຫິງໆກິນເທື່ອ ມື້ນັ້ນກໍກິນ ມື້ພານ້ອງສາຍຟ້າມາ ລອງໃຫ້ສາຍຟ້າຊີມເບິ່ງ ຕິດໃຈເພິ່ນກໍໄດ້. ໃສ ຄືໄມ່ໄປລະ? ມາຈອດ ຈອດກາງເລນລີໂລເນາະ. ຈອດບໍ່ແອບ ບໍ່ແອບເລີຍ. ເປື້ອນກາຍແລ້ວໄປຈັກ. ເບິ່ງເດີ ວ່າໄງ. ໄປຮ້ານບ່າວນິວຊື້ມື້ນັ້ນແຫຼະພີ່ນ້ອງເອີຍ ເພາະວ່າມັນຢາກລາຄາຖືກຢູ່ ເຖິງກັບບໍ່ແພງແຮງ. ປິດແລ້ວໄປຍັງໄອ້ເມກ? ກາຍໄຟແດງໄປບໍ່ວະ? ມັນມີປ້າຍຢູ່. ບໍ່ຈື່ປານໃດເວີຍ ເພາະວ່າມື້ນັ້ນເອື້ອຍພາມາຊື້ ມື້ນັ້ນກະນີ້ແຫຼະ ໄປແຖວນີ້ແຫຼະ. ກາຍໄຟແດງບໍ່ວະ? ໜ້າຈະກາຍໄຟແດງບໍ ຫຼືຫຍັງ? ເອົາ ດຽວບ່າວນິວຫາຮ້ານກ່ອນພີ່ນ້ອງເອີຍເນາະ. ໂດຍໆ ເອົາແມ່ ບ່າວເມກ ນີ້ ເອົາເບິ່ງດູ ໄດ້ຢູ່ບໍ່? ໂອ້ ແຕກເສີຍ ບໍ່ໄດ້ບໍ? ມັນໄປໃສ? ໂອ້ ເອົາລອງສອງດອກນະ ສອງດອກ ມ້ຽນເລີຍໂລດນະ. ງານ ເຮົາຈະຈຳເຮົາແດ່ ຈັກບາດລະເຈົ້າ? ອາຊີບເກົ່າ ໂອ້ ບາດນີ້ ໄອ້ ອັນນີ້ຂີ້ໂມ້ດີ ໄອ້ ສອງເນາະ ສາມ ເອົາໃໝ່ ລອງເບິ່ງພີ່ນ້ອງເອີຍ. ໂດຍ ໂດຍ. ໂອ້ ດຽວຕຸກກະຕາບໍ່? ໄດ້ບໍ່ນີ້? ນີ້ ດຽວຊິ ໄດ້ບໍ່? ບໍ່ ດັງຍາວໂພດ. ໄປ ບໍ່ຕ້ອງໄປ ເອົານີ້ແຫຼະເດີ ດຽວຈັກໜ້ອຍເຮົາຍ່າງມາເອົາເດີ. ເອົາແຫຼະ ເຮີ້ຍ ຍ່າງມາສັ່ນເລີຍ ຄືບໍ່ແຕກ. ປະ ມາ ຂອບໃຈ. ດຽວມາຊື້ຂອງກິນກ່ອນພີ່ນ້ອງ ຢ້ານຮ້ານມັນປິດເນາະ. ໃສ ຮ້ານເດີຍັງເປີດຢູ່. ນີ້ບໍ່? ກິນບໍ່? ບໍ່. ຕ້ອງຢູ່ໃນພຸ້ນແຫຼະເນາະ ບັດນີ້ເນາະ. ອ້າຍ ພີ່ນ້ອງເອີຍ ສຽງເພງຊ້ຳບາດນີ້. ເອົາ ໂອເຄ ດຽວລໍຊື້ກ່ອນພີ່ນ້ອງເອີຍ. ໂດຍ ໂດຍ. ອັນນີ້ຂາຍແນວໃດເອື້ອຍ? ອ້າຍ ເທົ່າໃດ? ເອົາ 18. ເອົາລວມກັນເລີຍເດີ ດຽວມາຊື້ນີ້ກ່ອນ. ຊື້ໝາກໄມ້ແດ່. ເອົາໄວ້ລົງຕອນທີ່ໃຄໄມ່ພ້ອມນະຄັບ. ໝາກຫຍັງວະ? ທັງເຊັນເຕີແບັກ ແບັກຊ້າຍ ແບັກຂວາ ເລ່ນໄດ້ໝົດ ສ່ວນແບັກຊ້າຍ ໝາກຫຸ່ງກິນໄດ້ບໍ່? ບໍ່ໄດ້ເລີຍເນາະ. ອັນນີ້ຂາຍແນວໃດ? 300,000. ຕະຫຼອດທັງລະດູການນະຄັບ ເສຍໃຫ້ເອົາສະເພາະ ເປັນໂລເດ້ຊະ ໂລແນວໃດ? 22 ປະຕູຈາກ 38 ນັດ. ເອົາຫຍັງເດ? ສ່ວນແຜງຫຼັງຂອງອາເຊນອນ ຊຸດນີ້ຍອມຮັບຄັບວ່າເສຍປະຕູຍາກ. ໝາກຫຍັງເກາະ? ໝາກອັນໂຕລາວກິນຫັ້ນນະ. ພລາດຍາກນະຄັບ ເຖິງຕອນນີ້ເພິ່ງເສຍໄປແຄ່ 14 ປະຕູເທົ່ານັ້ນໃນພຣີເມຍລີກ ກໍມີສິດນະຄັບ ໂອ້ ຜູ້ ທີ່ຈະທຳ ລາຍສະຖິຕິ. ສາລີ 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 ແມ່ນໆ. ອາດຈະເສຍມາກກວ່ານະຄັບ ຕອນນີ້ຜ່ານໄປ ໂລເທົ່າໃດ? 12 ເກມໃນພຣີເມຍລີກ ເອົາໂລໜຶ່ງ ເສຍໄປແຄ່ 14 ໄປດູຕົງກາງ ໂອ້ໂຫ ອາເຊນອນຊຸດນີ້ຕ້ອງບອກວ່າລົງຕົວມາກນະຮະ ລົງຕົວມາກ ມາຕິນ ຊູບິເມນດີ ເດັກແລນ ໄຣສ໌ ເຈົ້າກໍຊິເອົາບໍ່? ມາຕິນ ໂອເດກາດ ຊິເອົາອີກຊັ້ນ ເອເບເຣຊີ ເອເຊ ນະ ມິເກລ ເມຣິໂນ ນະຄັບ ຄຣິສຕຽນ ນອກາດ ນະຄັບ ໂອ້ໂຫ ກໍຕ້ອງບອກວ່າ 630,000. ສັບປ່ຽນໝູນວຽນກັນໄດ້ ໄມ່ເຫຼືອຄວາມມັນເທົ່າໄຫຼ່ ສ່ວນຫ້ອງເຄື່ອງຂອງແມນເຊສເຕີ ຢູໄນເຕັດ ໃນລະດູການນັ້ນ ກໍໄມເຄິລ ຄາຣິກ ອັນເດີສັນ ພອລ ສໂຄລ ຊ່ວງຫຼັງ ລາວກຳລັງຊິປິດຮ້ານ ຈົບນະ ສໂຄລເນຍ ຕໍ່ຄວາມຍາວສາວຄວາມຍືດ ໄປໆມາໆນີ້ ດຽວໂດນ ແໝ ນອກຈາກຈະໂດນເດັກລຸ້ນນ້ອງມັນຖອນອອກ ໃສ່ຫາເງິນຄືບໍ່ເຫັນຈັກເທື່ອບາດນີ້. ເອົາ ດຽວຈ່າຍເງິນເພິ່ນກ່ອນ. ໂດຍໆ ພີ່ນ້ອງເອີຍ ນີ້ບໍ່ຂອງເຮົາ ແມ່ນ ສາມໜ່ວຍ. ໃຊ້ແຖມໄດ້ໄໝ? ມີແນວແຖມຢູ່ບໍ່? ບໍ່ມີ. ອັນນີ້ມັນໄກໜ້ອຍໜຶ່ງ ບໍ່? ສາຍແຖມໄດ໋ພີ່ນ້ອງເອີຍ. ໃສ່ ດຽວເຮົາຍ່າງມາພີ້ກ່ອນເດີ. ແລ້ວບໍ່ເອື້ອຍ? ຈະບໍ່ເອົາສີ່ກ່ອງແມ່ນບໍ່? ຕື່ມໃຫ້ກ່ອງໜຶ່ງ. ເອົາຈັກກ່ອງເກາະ? ອັນນີ້ສອງ ເອົາອີກຕື່ມອີກບໍ່? ສອງ ຂ້ອຍຊິຕື່ມອີກກ່ອງໜຶ່ງ. ໂອ້ໂຫ ໄດ້ແລ້ວ ກິນບໍ່ໝົດແຫຼະ. ໂດຍ ໂດຍ ຂອບໃຈຫຼາຍໆ. ໄປພີ່ນ້ອງເອີຍ ເສັ້ນໃນເມືອງພີ່ນ້ອງເອີຍ. ໂອເຄພີ່ນ້ອງເອີຍເນາະ. ໂດຍ ໂດຍ. ອ້າວ ພີ່ນ້ອງ ຮອດລຽບຮ້ອຍພີ່ນ້ອງເອີຍເນາະ. ໂຮງໝໍ ອີ່ຫຍັງເກາະ ຮາໂນຍບໍ? ແມ່ນບໍ່? ແມ່ນແຫຼະພີ່ນ້ອງເອີຍ. ມາຮອດເຖິງທີ່ລຽບຮ້ອຍພີ່ນ້ອງເອີຍ 8291. ທາງບ່າວນິວກໍຊື້ຫຼາຍຢ່າງຫຼາຍແນວພີ່ນ້ອງເອີຍເນາະ ມາຝາກມາຕ້ອນ ແລ້ວກໍມາກິນນຳກັນແດ່ພີ່ນ້ອງເອີຍ. ກະເລື່ອງແມ່ຕູ້ກິນກໍຈັກບໍ່ຮູ້ຊິຊື້ຫຍັງຫຼາຍພີ່ນ້ອງເອີຍ. ເຫັນແຕ່ວ່າແມ່ຕູ້ເພິ່ນກິນໝາກໄມ້ໂຕນີ້ໄດ້ ເຫັນໝໍເພິ່ນໃຫ້ກິນເນາະ ກໍເລີຍມາຊື້ແຕ່ໝາກໄມ້ໃຫ້ພາກແມ່ຕູ້ເພິ່ນ. ພີ້ ທາງບ່າວລີຢູ່ທາງຫຼັງພີ້ ໃຊ້ມືດກໍຄືຢູ່ ນ້ອງເອີຍ. ໂຕ ໃສ່ ເອົ້າ ນັ່ງຜູ້ດຽວບໍ່ນີ້? ໃສ່ ນັ່ງຜູ້ດຽວບໍ່? ມາ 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 ຜູ້ດຽວນີ້ແຫຼະ. ເອົາໄອ້ຕຽງເດ້ຊະ? ບໍ່ທັນມາຢູ່ ຍັງບໍ່ທັນຮອດ. ໂດຍ ສະບາຍດີເດີ ໂດຍ. ເອົາ ໄດ້ຫຍັງມາ? ຂອງຢູ່ຂອງກິນມາຕ້ອນ ກັບຊື້ໝາກໄມ້ມາໃຫ້ແມ່ຕູ້. ໃສ່ພະຍັງແຫຼະ ພີ່ຢອດນີ້ ໃສ່ຂອງແມ່ຕູ້ນີ້. ໂດຍ. ເຂົ້າຂາໝູແດ່ ເຈົ້າມັກອັນນີ້. ຂອບໃຈເດີ ຂອບໃຈຫຼາຍໆ. ໂດຍ. ເລີ່ມຫິວແລ້ວເດ້ບັດນີ້ ວ່າບໍ່ຫິວ. ນັ່ງເຫິງແລ້ວ. ໂດຍ. ເປັນຊົ່ວໂມງແລ້ວ. ແມ່ຕູ້ນອນແລ້ວບໍ່ອ້າຍ? ຈັ່ງວ່າ ເພາະວ່າກີ້ນີ້ວ່າຢາກໃຫ້ເພິ່ນນອນນະ. ກໍມີແຕ່ຝາກເຈົ້າໃຫ້ລາວເລີຍ. ອອກມານັ່ງເລີຍ. ໂດຍ. ເພາະລາວບໍ່ໄດ້ນອນ ກໍຢາກໃຫ້ເພິ່ນພັກຜ່ອນນະ. ໂດຍ. ແຕ່ວ່າຈະເຂົ້າໄປຢ້ຽມກໍໄດ້. ບໍ່ເປັນຫຍັງດອກ. ກໍທຳມະດາຢູ່ ແຕ່ວ່າມັນສັ່ນ ມື້ຕອນບ່າຍນີ້ວ່າ. ໂດຍ. ໜາວສັ່ນເກົ່າແລ້ວ. ໄປ ມານັ່ງ ໄປ ຂຶ້ນນັ່ງກ່ອນອ້າຍ. ຈັກໜ້ອຍມາ ມາຫົວຕຽງກະຈັກໜ້ອຍມາ. ໂດຍ. ໃສ ແບັດເຕີຣີຄຸນຕ່ຳ ເປີດແຟດໄມ່ໄດ້ບາດນີ້. ເອົາ ຈົບ ຕາຍ ຈົບຊ້ຳບາດນີ້ພີ່ນ້ອງເອີຍ. ສາກ່ອນ. ເອົາຊັ້ນແຫຼະພີ່ນ້ອງເອີຍເນາະ ທາງບ່າວນິວກະຊິກິນເຂົ້າກິນນ້ຳກ່ອນ ຈັ່ງວ່າກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ດຽວຈັກໜ້ອຍຈັ່ງຊິເຂົ້າໄປຢ້ຽມແມ່ຕູ້ເພິ່ນເນາະພີ່ນ້ອງເນາະ. ເອົາ ຢູ່ດີມີແຮງເດີພີ່ນ້ອງເດີເນາະ. ມືດອີກຄືໜຶ່ງແມ່ ບໍ່ເຫັນໜ້າຕານີ້. ໂດຍ ສະບາຍດີເດີ. ສະບາຍດີ. ໂດຍ ເບິ່ງແຕ່ເງົາເອົາພີ່ນ້ອງເອີຍ.